ພຽງແຕ່ 10 ຫຼັງຄາ ນັບເບິ່ງນີ້. ອາບນ້ຳຢູ່ໃສນີ້ ບ້ານເຮົາ? ຢູ່ເຊ. ເຈົ້າມາແຕ່ໄຮ່ແຕ່ສວນແລ້ວທຸກຄົນ. ຊົນນະບົດຊາຍແດນຫວຽດນາມ. ກາບສະບາຍດີ FC ທຸກຄົນ. ວິດີໂອນີ້ເຮົາກໍມາຢູ່ທີ່ໝູ່ບ້ານລະຢາຍເນາະ ເມືອງເຊໂປນ ແຂວງສະຫວັນນະເຂດ. ເສັ້ນທາງລະຫວ່າງໄປລາໂກນະ ເຂົ້າມາແຕ່ເມືອງເຊໂປນເນາະ. ຊົນນະບົດທີ່ຫ່າງໄກຈາກຕົວເມືອງເນາະ. ຄືເຫັນນະ ມາໝູ່ບ້ານນີ້ ໂອ້ ຕື່ນອົກຕື່ນໃຈ ຕື່ນຕາຕື່ນໃຈໄປກັບທຳມະຊາດເນາະ ແລະກໍບັນຍາກາດໜາວເຢັນ ເຕັມໄປດ້ວຍພູເຂົາ. ພາບບັນຍາກາດງາມໆ ພີ່ນ້ອງ ຍາມແລງໆເນາະ. 4 ໂມງປາຍກວ່າໆແລ້ວນະ ຕອນນີ້ກໍເວລາ 4 ໂມງເຄິ່ງແລ້ວເນາະ. ເປັນໝູ່ບ້ານທີ່ນ້ອຍໆ ເລັກໆ ນ້ອຍໆເນາະ ມີແຕ່ພຽງແຕ່ໜຶ່ງຫຼັງຄາ ສອງ ສາມ ສີ່ ຫ້າເນາະ ຫົກ ເຈັດ ແປດ ເກົ້າ 10 ຫຼັງຄາພີ່ນ້ອງເນາະ. ຕິດລະຫວ່າງສາຍທາງ ຫົນທາງກໍໃນລະດູແລ້ງນີ້ໄປສະດວກສະບາຍເນາະ. ເຫັນບັນຍາກາດພີ່ນ້ອງ ບົນເນີນເຂົາເນາະ. ຂະໜາດ 4 ໂມງປາຍໆຊ່ຳນີ້ ເຂົາເຈົ້ານີ້ຍັງບໍ່ທັນໄດ້ມາແຕ່ໄຮ່ແຕ່ສວນ. ອາຊີບຫຼັກໆເຂົາເຈົ້າກໍຄືເຫັນນັ້ນແຫຼະເນາະ ກໍຄືກາປູກກາເຟເນາະ ປູກມັນ ເຮັດໄຮ່ເຮັດສວນເປັນຫຼັກເນາະ. ຈະມີແຕ່ພຽງແຕ່ເດັກນ້ອຍ ແລ້ວກະມີພຽງແຕ່ເດັກນ້ອຍ ແລ້ວກະຜູ້ເຖົ້າເຂົາເຈົ້າເນາະ ຢູ່ບ້ານ ພີ່ນ້ອງເອີຍ. ນີ້ແຫຼະຄືບັນຍາກາດຢູ່ບ້ານລະຢາຍເນາະ ເມືອງເຊໂປນ. ເປັນວິວບັນຍາກາດທີ່ງາມພີ່ນ້ອງເນາະ. ເປັນໝູ່ບ້ານເລັກໆນ້ອຍໆ ໄປພີ່ນ້ອງ. ເຮົາກໍແລ່ນລົດຂຶ້ນມາພີ້ເລີຍເນາະ ມາກັບທີມງານພໍ່ສີຫອມເຊັ່ນເກົ່າເຊັ່ນເຄີຍນີ້. ໂອ້ ພີ່ນ້ອງເນາະ ດົນໆຈັ່ງໄດ້ມາເທື່ອໜຶ່ງເນາະ ກໍຄືມາຄັ້ງແລກຄັ້ງທຳອິດນະ ເຂດອັນຊາຍແດນລາວຫວຽດນາມເນາະ. ເຂດນີ້ຈະ ອາກາດນີ້ຮອດ 4 ໂມງແລ້ວຈະເລີ່ມເຢັນລົງນະ. ດຽວນີ້ປະມານຢູ່ 16 ອົງສາແລ້ວພີ່ນ້ອງເນາະ. ຄ່ຳລົງໄປອີກແຮ່ງຊິເຢັນກວ່ານີ້ໄດ໋ ແລ້ວກະອັນເວລາຕອນກາງຄືນແຮ່ງເຢັນລົງເນາະ. ເຂດນີ້ນະ ເຂົາສ່ວນໃຫຍ່ເນາະ ສ່ວນຫຼາຍເຂົາເຈົ້າປູກກາເຟ ປູກກາເຟເປັນຫຼັກເນາະ. ເນາະ ປູກກາເຟເປັນຫຼັກທຸກຄົນເນາະ. ບັນຍາກາດກາງເນີນເຂົາ ວິວງາມພີ່ນ້ອງເນາະ. ສຸດຍອດເລີຍໝູ່ບ້ານນີ້ເນາະ. ຊາຍແດນຫວຽດນາມ ລາວ ເສັ້ນທາງໄປລາໂກ. ປະທັບໃຈຫຼາຍພີ່ນ້ອງເນາະ. ບັນຍາກາດຍາມຄ່ຳໆເນາະ ຊ່ຳນີ້ເຂົາເຈົ້າມາແຕ່ໄຮ່ແຕ່ສວນແລ້ວທຸກຄົນ. ທີ່ໝູ່ບ້ານແຫ່ງນີ້ເນາະ ອາກາດໜາວ ເຕັມໄປດ້ວຍກາເຟ ທາງຫຼັງບ້ານເຂົາເຈົ້າ ເຕັມໄປດ້ວຍກາເຟເດ້ທຸກຄົນເນາະ. ບ້ານນີ້ຕັ້ງຢູ່ແຄມທາງໄປລາໂກເນາະ ໄປຈຸດຊຸມລາໂກ ເມືອງເຊໂປນເນາະ. ເຕັມໄປດ້ວຍກາເຟ ຄົນ ເຕັມໄປດ້ວຍກາເຟໄດ໋ ໝູ່ບ້ານແຫ່ງນີ້ເນາະ. ໂອ້ ສຸກແລ້ວກາເຟເນາະ ທ່ານຜູ້ຊົມ ສຸກແລ້ວ. ປ່າກາເຟທັງໝົດ ອ້ອຍຕ້ອຍອັນນີ້ເນາະ ຫຼາຍເດ້ ເຂດນີ້ຫຼາຍກາເຟເນາະ. ເປັນໝູ່ບ້ານທີ່ບໍ່ມີໄຟຟ້າ ບໍ່ມີສັນຍານໂທລະສັບ ຖືວ່າຂາດການຕິດຕໍ່ທາງອິນເຕີເນັດເນາະ. ແຕ່ວ່າຫົນທາງນີ້ສະດວກສະບາຍເດ້ທຸກຄົນ ໃນລະດູແລ້ງນີ້ ລະດູຝົນນະ ມັນມີສາຍຫ້ວຍເນາະ ມາເຂດນີ້ ເຮັດໃຫ້ເຂົ້າມາບໍ່ໄດ້ບາງເທື່ອກະເນາະ. ເພາະວ່ານ້ຳຖ້ວມທາງອີ່ຫຍັງນະທຸກຄົນເນາະ. ໝູ່ບ້ານເຂດນີ້ເຂົາເຈົ້າໃຊ້ລົດຈັກໃນການສັນຈອນຫຼາຍ ຫາງສຽງ. ສຽງເນາະ. ໝາເຫົ່າລົດເນາະ ໝາກໍໄດ້ເນາະ ແຊວໆຢູ່. ເປັນໝູ່ບ້ານທີ່ບໍ່ຫຼາຍຫຼັງຄາເນາະ ມີພຽງແຕ່ 10 ຫຼັງຄາ ນັບເບິ່ງນີ້ເນາະ ເນາະ. ອັນນີ້ແຜ່ນໂຊລາເຊວເນາະ ໃຊ້ແຜ່ນໂຊລາເຊວ. ມັນກໍບໍ່ມີຄູ່ຫຼັງຄາເດ້ພີ່ນ້ອງເນາະ ມີແຕ່ຫຼັງຄາດຽວນີ້ ຕໍ່ມາຕົງນີ້ ຈະເຮັດໂຮຍແໜ້ນໜາຖາວອນຢ່າງດີ. ເຂົາເຈົ້າບໍ່ຢູ່ເນາະ ບໍ່ເຫັນເຂົາເຈົ້າຢູ່ໄດ໋ ຕອນນີ້ເຂົາເຈົ້າກຳລັງໄປໄຮ່ໄປສວນເນາະ. ເຂດນີ້ມັນໜາວເນາະ ເຂດນີ້ມັນໜາວເດ້ພີ່ນ້ອງ ມັນໜາວເນາະ. ຈະມີແຕ່ປ່າກາເຟທັງໝົດ ປ່າກາເຟອ້ອມຮອບດ້ວຍພູເຂົາເນາະ ທາງໃດກໍຈະມີພູເຂົາ. ໂຮເຂົາເຈົ້ານີ້ເຮັດໂດຍໄມ້ໄຜ່ ໄມ້ພຸ້ງ ໄມ້ໄລ່ ແໜ້ນໜາຖາວອນເນາະ ບໍ່ໃຫ້ແບ້ເຂົ້າໄດ້ ບໍ່ໃຫ້ສັດສາວາສິ່ງເຂົ້າໄດ້ເນາະ. ເປັນອີກມຸມມອງໜຶ່ງທີ່ສວຍງາມເນາະ ໝູ່ບ້ານນີ້ເນາະ. ນີ້ແຫຼະພີ່ນ້ອງ ໂອ້ຍ ໜາວເນາະ ບ້ານເຈົ້າເນາະ ອາກາດໜາວເຢັນພີ່ນ້ອງ. ຍັງໄປອາບນ້ຳບໍ່? ລົງໄປອາບນ້ຳຢູ່ໃສນີ້ ບ້ານເຮົາ? ຢູ່ເຊພຸ້ນ ໂອ້ ເຊສະແລນພຸ້ນ. ໂດຍ ຜູ້ບ່າວເດ້ນີ້ເນາະ ຜູ້ບ່າວບໍ່? ຍັງໂສດບໍ່? ໂສດ ອໍ ຜູ້ບ່າວ ມີຜູ້ບ່າວຮູບຫຼໍ່ຊິເດ້ ຊົນນະບົດກັບພີ່ນ້ອງເນາະ. ຊື່ແນວໃດນີ້? ຊື່ງອນ. ອໍ ບ່າວງອນເນາະ ຍັງໂສດພີ່ນ້ອງ. ຍັງເຂົ້າໂຮງຮຽນຢູ່ບໍ່? ອອກແລ້ວ. ອອກແລ້ວເນາະ. ໂອ້ ຜູ້ສາວກໍມີບໍ່ບ້ານເຈົ້ານີ້? ມີ. ຢູ່ຄຸ້ມໃດນະ? ທາງລຸ່ມພຸ້ນບໍ່? ເຮືອນນີ້ແຫຼະ ເຂົາຍັງບໍ່ເມືອ. ເຂົາຍັງບໍ່ທັນມາບໍ່? ເຂົາ ເຮັດວຽກ ເຂົາໄປໄຮ່. ອໍ ຜູ້ສາວຍັງໄປໄຮ່ໄດ໋ທຸກຄົນເນາະ. ພີ່ນ້ອງກັນນີ້ບໍ່? ພີ່ນ້ອງ. ໂດຍ ຮະ ໄປເຮັດວຽກຈະໂລດ. ມີຜູ້ບ່າວຂ້າງບ້ານຢູ່ເດ້ພີ່ນ້ອງເນາະ ອາຍຸ 10 ປາຍປີນີ້ແຫຼະ ລາວກໍໄດ້ ກຳລັງເຕີບໃຫຍ່ເນາະ. ເດັກນ້ອຍເຂົາເຈົ້ານີ້ເນາະ ຖ່າຍໃກ້ບໍ່ໄດ້ເດ້ພີ່ນ້ອງ ເຂົາເຈົ້າຈະແກ້ເສື້ອໜາວໆເນາະ ບໍ່ຄ່ອຍນຸ່ງເສື້ອໄດ໋ ເດັກນ້ອຍເຂດນີ້ເນາະ. ຄືເຫັນສະພາບເຫດການ ບັນຍາກາດເນາະ ເປັນໝູ່ບ້ານທີ່ຫຼັງຄາເລັກໆນ້ອຍໆໄດ໋ເນາະ ສອງຟາກຂ້າງ ພີ່ນ້ອງເອີຍ. ນີ້ຄືບັນຍາກາດໃນບ້ານລະຢາຍເນາະ ອາກາດເລີ່ມໜາວເຢັນລົງແລ້ວ. ຖ້າວ່າບ້ານເລີຕິດກັບຊາຍແດນຫວຽດນາມນີ້ເນາະ ອາກາດນີ້ເຢັນລົງໂລດໄດ໋ ໃນຍາມຄ່ຳໆເນາະ. ພື້ນເຂົາເຈົ້າເອົາມາກອງໄວ້ໄປແລ້ວກະ ເຮົາກໍຈະຈັດເປັນລະບຽບຮຽບຮ້ອຍນະ. ຫຼັກໆກໍຄືຜູ້ຍິງເຂົາເນາະ ມາ ຂົນມາ ເຂົາຈະອອງເສື້ອກະພ້າມາ ຍາມແລງໆ ຖ້າຜູ້ໃດໄດ້ລົດໄຖນາ ເຂົາເຈົ້າຈະແກ່ໃສ່ລົດໄຖເນາະ. ແຕ່ບາງຄັ້ງກະອອງເສື້ອກະພ້າມາທຸກຄົນເນາະ. ໄດ໋ ນີ້ແຫຼະ ການທຳມາຫາກິນຂອງເຂົາເຈົ້ານັ້ນກໍຄື ປູກກາເຟເກັບໝາກມັນເນາະ ຈະມີແຕ່ພຽງແຕ່ສາມຄັ້ງເກັບເນາະ ຊ່ວງເດືອນ 10 ເດືອນ 11 ເດືອນ 10 ເດືອນ 11 ນະ ລຸ້ນໜຶ່ງເນາະ ລຸ້ນນ້ອຍ. ລຸ້ນຕໍ່ມາກະເດືອນ 2 ເດືອນ 3 ເນາະ ລຸ້ນຕໍ່ມາກະຈະເປັນເດືອນ 4 ເດືອນ 5 ເດືອນ 6 ນີ້ແຫຼະພີ່ນ້ອງ. ມັນມີສາມລຸ້ນເນາະ ກາເຟເນາະ ສາຍພັນມາແຕ່ຫວຽດນາມເນາະ ສ່ວນຫຼາຍເຂົາເຈົ້າເນາະ. ເງິນກະສ່ວນຫຼາຍເຂົາໃຊ້ເງິນດົງເຂດນີ້ ເຂົາໃຊ້ເງິນດົງເລີຍທຸກຄົນ ໃຊ້ເງິນດົງເນາະ. ພາບບັນຍາກາດໃນບ້ານລາຢາຍເດີພີ່ນ້ອງເດີເນາະ ງົດງາມຫຼາຍ. ນີ້ຄືລົດໄຖນາເນາະ ໂກເດັນໂບເນາະ ເຫັນແຕ່ຄັນດຽວໃນໝົດໃນໝູ່ບ້ານພີ່ນ້ອງເນາະ. ບໍ່ຄ່ອຍມີຫຼາຍເດ້ເຂດນີ້ ສ່ວນຫຼາຍເຂົາຈະໃຊ້ລົດຈັກ ມໍເຕີໄຊໃນການລາກແກ່ເນາະ ພືດ ຫຼືວ່າແບກເອົາມາເນາະພີ່ນ້ອງ. ໄປພີ່ນ້ອງເອີຍເນາະ. ບັນຍາກາດວິວງາມວິວສວຍ ຊົນນະບົດຊາຍແດນຫວຽດນາມ ຊາຍແດນລາວຫວຽດນາມເນາະ. ຢູ່ບົນພູເຂົາທ່ານຜູ້ຊົມເນາະ. ອາກາດເລີ່ມເຢັນລົງແລ້ວຕອນນີ້ເນາະ. ເລີ່ມເຢັນລົງ ເຢັນລົງແລ້ວນະທຸກຄົນນະ. ບ ບັນຍາກາດກາງເນີນເຂົາ ວິວງາມພີ່ນ້ອງເນາະ. ສຸດຍອດເລີຍໝູ່ບ້ານນີ້ເນາະ. ຊາຍແດນຫວຽດນາມ ລາວ ເສັ້ນທາງໄປລາໂກ. ປະທັບໃຈຫຼາຍພີ່ນ້ອງເນາະ. ບັນຍາກາດຍາມຄ່ຳໆເນາະ. ຊ່ຳນີ້ເຂົາເຈົ້າມາແຕ່ໄຮ່ແຕ່ສວນແລ້ວທຸກຄົນ. ທີ່ໝູ່ບ້ານແຫ່ງນີ້ເນາະ ອາກາດໜາວ ເຕັມໄປດ້ວຍກາເຟ ທາງຫຼັງບ້ານເຂົາເຈົ້າ ເຕັມໄປດ້ວຍກາເຟເລີຍທຸກຄົນເນາະ. ບ້ານນີ້ຕັ້ງຢູ່ແຄມທາງໄປລາໂກເນາະ ໄປຈຸດຊຸມລາໂກ ເມືອງເຊໂປນເນາະ. ເຕັມໄປດ້ວຍກາເຟ ຄົນ ເຕັມໄປດ້ວຍກາເຟໄດ໋ ໝູ່ບ້ານແຫ່ງນີ້ເນາະ. ໂອ້ ສຸກແລ້ວກາເຟເນາະ. ທ່ານຜູ້ຊົມ ສຸກແລ້ວ. ປ່າກາເຟທັງໝົດ ອ້ອຍຕ້ອຍອັນນີ້ເນາະ ຫຼາຍເດ້ ເຂດນີ້ຫຼາຍກາເຟເນາະ. ເປັນໝູ່ບ້ານທີ່ບໍ່ມີໄຟຟ້າ ບໍ່ມີສັນຍານໂທລະສັບ ຫຼືວ່າຂາດການຕິດຕໍ່ທາງອິນເຕີເນັດເນາະ. ແຕ່ວ່າຫົນທາງນີ້ສະດວກສະບາຍເດ້ທຸກຄົນ ໃນລະດູແລ້ງນີ້. ລະດູຝົນນະ ມັນມີສາຍຫ້ວຍເນາະ ມາເຂດນີ້ ເຮັດໃຫ້ເຂົ້າມາບໍ່ໄດ້ບາງເທື່ອກະເນາະ ເພາະວ່ານ້ຳຖ້ວມທາງອີ່ຫຍັງນະທຸກຄົນເນາະ. ໝູ່ບ້ານເຂດນີ້ເຂົາເຈົ້າໃຊ້ລົດຈັກໃນການສັນຈອນຫຼາຍ ຫາງສຽງ. ສຽງເນາະ. ໝາເຫົ່າໂລດພີ່ນ້ອງ ໝາກະໄດ້ເນາະ ແຊວໆຢູ່. ເຕັມໄປດ້ວຍກາເຟເດ້ທຸກຄົນເນາະ ໄປຈຸດຊຸມລາໂກ ເມືອງເຊໂປນເນາະ. ປ່າກາເຟທັງໝົດ ອ້ອຍຕ້ອຍອັນນີ້ເນາະ. ບັນຍາກາດກາງເນີນເຂົາ ວິວງາມ ຊາຍແດນຫວຽດນາມ ລາວ ເສັ້ນທາງໄປລາໂກ. ໜາວໆເນາະ ບໍ່ຄ່ອຍນຸ່ງເສື້ອນະ ເດັກນ້ອຍເຂດນີ້ເນາະ ຄືເຫັນສະພາບ.